ຄອນເທັນທີ່ກຳລັງມາແຮງໃນຕອນນີ້ ນັ້ນກໍຄືຄອນເທັນແນວຊີຣີ ຢ່າງເຊັ່ນ ເວົ້າໜ້າກ້ອງ 30 ວັນ ແລະ ມີອີກຫຼາຍໆຊ່ອງທີ່ເຂົາເຈົ້າເຮັດຄອນເທັນແນວນີ້ ແລະ ມັນແມັດ ທຸກຄົນສາມາດໄປແກະໄອເດຍໄດ້ ຢ່າງເຊັ່ນຊ່ອງນີ້ ເມື່ອຂ້ອຍລາອອກຈາກວຽກ ເງິນກໍໃກ້ຈະໝົດ ຂ້ອຍຈະເອົາຕົວລອດຈາກສະຖານະການນີ້ຈັ່ງໃດ? EP ທີ 1 ເຮັດຫຍັງດີວະ? ສະໄຕລ໌ຄອນເທັນປະມານນີ້ ຄົນຈະຢາກເບິ່ງເນາະ. ແລະ ກໍມີອີກຊ່ອງໜຶ່ງ ຄົນເບິ່ງລາວຫຼັກລ້ານວິວຂຶ້ນໄປເລີຍ ນັ້ນກໍຄືຊ່ອງນີ້ເລີຍ ໄຂ່ປາທຳເພື່ອແມ່. ຄອນເທັນລາວຈະໄປແນວປະມານວ່າ ຂ້ອຍລາອອກຈາກວຽກເງິນເດືອນ 30,000 ເພື່ອມາລ້າງຈານໃຫ້ແມ່ EP ທີ 1 ຈຸດເລີ່ມຕົ້ນຂອງຊີວິດ. ແລະ ເປັນຫຍັງຄອນເທັນແນວຊີຣີຄົນຄືຕິດ ແລ້ວກໍຄົນເບິ່ງຫຼາຍ ແລະ ຢາກເບິ່ງຕໍ່ອີກ? ຍ້ອນວ່າມັນມີສີ່ຂໍ້ນີ້ ທີ່ສຳຄັນ ທີ່ຄົນສ່ວນໃຫຍ່ເຮັດຄອນເທັນແລ້ວຄົນບໍ່ຢາກຕິດຕາມຕໍ່ຫັ້ນນະ ເພາະມັນຂາດສີ່ຂໍ້ນີ້ນີ້ແຫຼະ. ໜຶ່ງ journey ສອງ drama ສາມ business ສີ່ hope. ຖ້າຜູ້ໃດເຮັດຄົບສີ່ຢ່າງນີ້ ຄົນຈະຢາກເບິ່ງເຮົາຕອນຕໍ່ໄປເລື້ອຍໆ. ສຳຄັນທີ່ສຸດເລີຍ ເວລາຜູ້ໃດຈະເຮັດຄອນເທັນແນວຊີຣີນີ້ນະ ບໍ່ຕ້ອງໄປກັງວົນວ່າຊິເວົ້າຫຍັງຫວາ ແຕ່ໃຫ້ຄິດວ່າຈະເຮັດແນວໃດເຮັດໃຫ້ຄົນຢາກກັບມາເບິ່ງເຮົາອີກ. ເຮົາມາອະທິບາຍຂໍ້ທີໜຶ່ງໄປນຳກັນ. ຂໍ້ທີໜຶ່ງທີ່ວ່າ journey ກໍຄືການເດີນທາງ. ຄົນເຮົານີ້ນະ ມັກເບິ່ງອີ່ຫຍັງທີ່ເປັນການເຕີບໂຕ ຈາກທີ່ວ່າບໍ່ມີຫຍັງເລີຍ ໄປສູ່ເຂົາເຈົ້າປະສົບຜົນສຳເລັດ. ຕົວຢ່າງ day 1 ມີເງິນຢູ່ 1 ລ້ານກີບ ຈະເຮັດຫຍັງດີ? day 30 ລູກຄ້າຄົນທຳອິດ day 90 ເລີ່ມມີທີມງານ. ຄົນຈະອິນເພາະເຂົາເຫັນພັດທະນາການ. ສອງ drama ບັນຫາ, ອຸປະສັກ ແລະ ກໍຄວາມຈິງ. ຈິນຕະນາການຖ້າໃນຊີວິດເຮົາທຸກມື້ດີໝົດເລີຍ ຄົນຈະເບື່ອທັນທີເລີຍ. ເພາະຊີວິດຈິງມັນບໍ່ໄດ້ສວຍງາມແບບນັ້ນ. ເຮົາຕ້ອງເອົາເລື່ອງທີ່ເກີດຂຶ້ນກັບເຮົາແທ້ໆນະ ມາໃຫ້ລູກຄ້າເບິ່ງ. ຍົກຕົວຢ່າງວ່າ ຍິງແອັດແລ້ວເຈັງ, ໂຮງງານສົ່ງເຄື່ອງຊ້າ, ຖືກລູກຄ້າຍົກເລີກ, ຄຽດ, ທໍ້, ເມື່ອຍ. ສຳຄັນທີ່ສຸດ ດຣາມາທີ່ເອົາມາເລົ່າຫັ້ນນະ ແນະນຳໃຫ້ເປັນຄວາມຈິງ. ດຣາມາຕ້ອງບໍ່ເປັນດຣາມາປອມເນາະ, ຕ້ອງເປັນສິ່ງທີ່ເກີດຂຶ້ນກັບເຮົາແທ້ໆໃນຊີວິດ. ໃຫ້ມັນເປັນສິ່ງທີ່ວ່າເຮົາເຈີລະຫວ່າງທາງການເຕີບໂຕຂອງຊີວິດເຮົາ. ສິ່ງນີ້ນີ້ນະ ຈະເຮັດໃຫ້ຄົນເບິ່ງຮູ້ສຶກວ່າມັນຣຽວດີ ແລະ ກໍຢາກຕິດຕາມ. ສາມ business ຄວາມຮູ້ທີ່ສາມາດເອົາໄປຕໍ່ຍອດໄດ້. ຈື່ໄວ້ສະເໝີວ່າຄົນເບິ່ງເຂົາບໍ່ໄດ້ຢາກເບິ່ງຕັ້ງແຕ່ຊີວິດເຮົາຢ່າງດຽວ, ເຂົາກໍຢາກໄດ້ຄວາມຮູ້ເອົາໄປຕໍ່ຍອດຊີວິດເຂົາເຈົ້ານຳເຊັ່ນກັນ. ເຊັ່ນ ວິທີຕັ້ງລາຄາຈັ່ງໃດບໍ່ໃຫ້ເຈັງ, ວິທີບໍລິຫານຈັດການຈັ່ງໃດ, ຢາກເຮັດແບຣນຕ້ອງເລີ່ມຈາກຂັ້ນຕອນຫຍັງແດ່. ບໍ່ວ່າຈະເປັນການແຊເຄັດລັບການປິດການຂາຍ, ອັນນີ້ກໍມາແບ່ງປັນໄດ້ເຊັ່ນກັນເນາະ. ສິ່ງທີ່ມັນເປັນປະໂຫຍດຕໍ່ຄົນເບິ່ງ ເຮົາສາມາດເອົາມາແບ່ງປັນໄດ້. ຈື່ໄວ້ສະເໝີວ່າ ຖ້າເຮົາເຮັດຄລິບພຽງແຕ່ມ່ວນ ເອັນເຕີເທນຢ່າງດຽວ, ຄົນເບິ່ງແລ້ວເຂົາຈະເບິ່ງຜ່ານ, ບໍ່ຢາກກົດຕິດຕາມ. ແຕ່ຖ້າມື້ໃດຄລິບເຮົາມີປະໂຫຍດປຶບ, ເຂົາຈະເບິ່ງ ແລະ ກົດຕິດຕາມທັນທີ, ເພາະເຂົາຈະບໍ່ຢາກພາດຄວາມຮູ້ຕໍ່ໄປ. ຢ່າງເຊັ່ນ ທຸກຄົນກຳລັງເບິ່ງຄລິບວິດີໂອຢູ່ຕອນນີ້, ເຊື່ອວ່າມີທັງຄົນທີ່ກົດຕິດຕາມແລ້ວ ກໍຍັງບໍ່ທັນກົດຕິດຕາມ. ດັ່ງນັ້ນ ກົດຕິດຕາມປະໄວ້, ເຮົາຈະໄດ້ບໍ່ພາດຄລິບຕໍ່ໄປ. ສີ່ hope ຄວາມຫວັງ. ສິ່ງນີ້ແຫຼະເປັນສິ່ງທີ່ເຮັດໃຫ້ຄົນຢາກກົດຕິດຕາມຫຼາຍທີ່ສຸດ. ໃຫ້ເຂົາເບິ່ງເຮົາເປັນແຮງບັນດານໃຈນຳກໍໄດ້ເນາະ. ເວລາເຂົາເຈົ້າເບິ່ງ ໃຫ້ເຂົາເຈົ້າຮູ້ສຶກວ່າ ຖ້າເຮົາເຮັດໄດ້ ເຂົາກໍເຮັດໄດ້ເຊັ່ນກັນ. ນີ້ແຫຼະຄືພະລັງຂອງ hope ຫຼືວ່າຄວາມຫວັງ. ເຮັດໃຫ້ຄົນຢາກເບິ່ງເຮົາຕໍ່, ຢາກເຊຍເຮົາ, ຢາກເປັນກຳລັງໃຈໃຫ້ເຮົາ ແລະ ທີ່ສຳຄັນ ເຂົາກໍຢາກເລີ່ມເຮັດຂອງເຂົາເຈົ້າເອງໄປນຳກັນເລີຍ. ຖ້າມື້ນີ້ທຸກຄົນກຳລັງຄິດວ່າຢາກຈະອອກມາເຮັດຄອນເທັນແນວຊີຣີ, ຢາກໃຫ້ຈື່ໄວ້ວ່າ journey ເຮັດໃຫ້ຄົນອິນ, drama ເຮັດໃຫ້ຄົນຕິດ, business ເຮັດໃຫ້ຄົນໄດ້ປະໂຫຍດ, hope ເຮັດໃຫ້ຄົນກັບມາອີກ. ຖ້າທຸກຄົນສາມາດເຮັດຄົບສີ່ຢ່າງ, ຄອນເທັນທຸກຄົນຈະບໍ່ຖືກເລື່ອນຜ່ານ, ເພາະເຂົາຈະຢາກຕິດຕາມຕອນຕໍ່ໄປ.